ຫົກໜຸ່ມແຮງງານລາວກັບມາປີໃໝ່ບໍ່ຮອດບ້ານ, ຖືກຈັບລະຫວ່າງທາງ ຍ້ອນລັກລອບເຂົ້າໄທແບບຜິດກົດໝາຍ. ຂ່າວສົດໄທລາຍງານວັນທີ 11 ເມສາ 2026 ນີ້ວ່າ, ເຈົ້າໜ້າທີ່ຕຳຫຼວດທາງຫຼວງແຫ່ງປະເທດໄທ ບໍລິເວນທາງຫຼວງໝາຍເລກ 2083 ອຳເພີຄູເມືອງ ຈັງຫວັດຍະໂສທອນ ໄດ້ສະກັດຈັບລົດຕູ້ຄັນໜຶ່ງຕ້ອງສົງໄສ ຫຼັງໄດ້ຮັບແຈ້ງເຫດວ່າ ພົບການລັກລອບຂົນແຮງງານເຂົ້າເມືອງຜິດກົດໝາຍ. ລົດຕູ້ຄັນດັ່ງກ່າວແມ່ນມາຈາກກຸງເທບ ມຸ່ງໜ້າໄປຍັງເຂດຊາຍແດນ ເພື່ອສົ່ງແຮງງານກັບຄືນປະເທດໃນຊ່ວງເທດສະການບຸນປີໃໝ່. ຈາກການກວດສອບພົບວ່າ ພາຍໃນລົດມີຜູ້ໂດຍສານລວມທັງໝົດ 18 ຄົນ, ໃນນັ້ນມີແຮງງານສັນຊາດລາວຫົກຄົນ ນັ່ງປະປົນມາກັບຜູ້ໂດຍສານ, ໂດຍມີການຈ່າຍຄ່າຫົວໃຫ້ຄົນຂັບລົດຜູ້ລະປະມານ 2,000 ບາດ ເພື່ອຫຼີກລ່ຽງການກວດສອບ. ແຮງງານທັງຫົກຄົນຮັບສາລະພາບວ່າບໍ່ມີໜັງສືເດີນທາງ ຫຼື ເອກະສານໃຊ້ແທນແຕ່ຢ່າງໃດ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວທັງໝົດເອົາໄວ້. ເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຕໍ່ຄົນຂັບລົດ, ສ່ວນແຮງງານທັງຫົກຄົນຖືກແຈ້ງຂໍ້ຫາວ່າເປັນບຸກຄົນຕ່າງດ້າວລັກລອບເຂົ້າເມືອງໂດຍຜິດກົດໝາຍ, ຈຶ່ງໄດ້ນຳຕົວສົ່ງພະນັກງານສືບສວນສອບສວນສະຖານີຕຳຫຼວດມະຫາຊະນະໄຊ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ.